ນີ້ທຸກຄົນ ມື້ນີ້ເມນູສາຍແກ້ມຄົນຂີ້ເມົາ ບໍ່ເວົ້າຫຼາຍ. ໂອ້ ບໍ່ຕົວະໄດ້ນີ້ໄດ້ FC ເອົາ 3 ໂລປາຍນິດໆເນາະ ເກືອບ 4. 3 ໂລ 8 38 ກໍຫົວມັນມີລະ 8 ກຳ. ໂອ້ຍ ບິກໆເລີຍມື້ນີ້. ຮະ? ເປັນຫຍັງ? ອ້າວ ບໍ່ໄດ້ແຫຼະ. ໂອ້ຍ ແນວໃດວະ? ກິນປານີ້ແຫຼະ. ໂອ້ຍ ໄປກິນເບິດ 4000. ຫຶ? ປານີ້ແຫຼະ. ຕຸງສົ່ງມາບອກ. ຮະ? ຕຸງສົ່ງມາບອກຢູ່ວ່າຢູ່ອັນນັ້ນເດ້. ຢູ່ໃສ? ກິນປາເດີທຸກຄົນເດີມື້ນີ້. ປາ ກິນປາ ປາເຄິງມື້ນີ້. ປາເຄິງບໍ່ນີ້? ປາເຄິງ. ໂອ້ຍ ກະດູກ ນີ້ບໍ່ແມ່ນງ່າຍ. ໂລລະ 70-80 ແລ້ວ. ອັນນີ້ເດ້ ເອີ ປາເຄິງແທ້ ຄືວ່າໂລລະ 120 ບໍ່ ຊ່ວງນີ້? 120 ກໍມັນກໍ ແສນປາຍ ເອີ. 80 ປາຍບໍ່? ໂອ້ ມີອັນວິຊາການເຮັດຕົ້ມຍຳເດ້ເນາະ. ເອີ ເພິ່ນໄປໃສວະ ຜູ້ເຮັດຕົ້ມຍຳນີ້? ໄປຢູ່ນຳຜົວແລ້ວ ຢູ່ວຽງ ທາງວຽງພຸ້ນ. ໂອ້ຍ ຜົວອັນເຂົາກໍມາແຕ່ເກົາຫຼີ ຫວ່າງວັນທີ 27 28 ນີ້ເດ້. ໂອ້ ເຮັດກະດູກມັນນີ້ ຕົ້ມຍຳນີ້ຄັກເດ້ນີ້. ຫາວິຊາການສາຍມາເຮັດ ຕົ້ມສົດນີ້ ຫົວມັນນີ້ກິນບໍ່ເບິດເດ້ນີ້. ຫື? ວ່າເອົາຫົວສີໄຄນະ ຫັກເອົາຢູ່ ມາປູກໃໝ່. ແມ່ນຫົວກັບຫາງ ຫົວມັນຈະຕົ້ມເດີ. ຮະ? ຕົ້ມ ຕົ້ມໂລດ. ຫົວມັນນະ. ຮະ? ຫົວປານະບໍ່? ເອີ. ເອີ. ຕົ້ມ ຂ້ຽວເອົາມາໂລດ ເອົາສົດນ້ຳ ຕ້ອງກິນຫົວ. ອີໂຕ້ ອີໂຕ້. ໂອ້ຍ. ໃຫຍ່ເປັນໃຫຍ່ເລີຍ. ໂອ້ຍ ໜວດ. ຕ່ຫົວມັນນີ້ກໍຢາກເຂົ້າອັນນັ້ນໂລແລ້ວນະ ເບິ່ງ ໃຫຍ່ ສຸດຍອດເລີຍປາໂຕນີ້. ໂອ້ຍ ກວ່າຈະແລ້ວ. ບໍ່ໄດ້ຕິດຖ່ານເນາະ. ຮະ? ນີ້ FC ຫຼັງຈາກເຮົາສັບແຫຼະຮຽບຮ້ອຍ. ໃສ່ສົ້ມຫຍັງມາເນາະ? ໃສ່ ມີບໍ່ສົ້ມຂາມປຽກແມ່ໃຫຍ່? ຮ້ອຍ ທຸກຄົນ ຮຽບຮ້ອຍນີ້ ຊອຍອອກມາ ໂອ້ ໂຕນີ້ເບື້ອງນີ້ໜັງພື້ນທ້ອງເນາະ ເບື້ອງນີ້ສ່ວນຕົ້ນໂຕມັນເນາະ ໂອ້ຍ. ຄັກອີ່ຫຼີທຸກຄົນເລີຍ ຈວດໂລດມື້ນີ້.